ກາບທັກທາຍສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງເນາະ, ບໍ່ວ່າຈະຢູ່ໃນປະເທດ ຫຼືວ່າຕ່າງປະເທດເນາະພີ່ນ້ອງ, ກໍຂໍຕ້ອນຮັບພີ່ນ້ອງທຸກຜູ້ທຸກຄົນເຂົ້າສູ່ຊ່ອງບ່າວແພງລາວເໜືອອີກຄືເກົ່າຄືເດີມກັນເດີພີ່ນ້ອງເນາະ. ມື້ນີ້ມາພົບມາພໍ້ກັບພີ່ນ້ອງເຮົາ ກໍຊິພາພີ່ນ້ອງເຮົາໄປເສຍຫຍ້າຢູ່ໃນສວນສາລີເຂົ້າໂພດພີ່ນ້ອງ, ເພາະວ່າຍາມນີ້ກະວຽກອັນອື່ນເຮົາກະບໍ່ມີແລ້ວເນາະ, ຍັງແຕ່ຊິຖາງຫຍ້າອະນາໄມສວນໃຫ້ມັນເປົ່າແປ້ນຂຶ້ນເນາະ. ເວລາເຮົາເກັບຜົນຜະລິດມັນກໍຈະສະບາຍແດ່ໜ້ອຍໜຶ່ງເນາະພີ່ນ້ອງ. ເອົາເປັນວ່າໜ້າວຽກຂອງເຮົາຊິເປັນຈັ່ງໃດ ກະຊິພາພີ່ນ້ອງເຮົາໄປເບິ່ງໄປຊົມພ້ອມກັນພີ່ນ້ອງ. ຕອນນີ້ພີ່ນ້ອງ ຫຼັງຈາກທີ່ວ່າເຮົາມາຮອດຢູ່ໃນສວນ ກ່ອນຈະເຮັດວຽກ ເຮົາກະຊິໃຫ້ພີ່ນ້ອງເຮົາໄດ້ເບິ່ງພາບບັນຍາກາດຢູ່ໃນຊ່ວງນີ້ເນາະພີ່ນ້ອງ. ຫຼັງຈາກທີ່ວ່າຝົນເຊົາຕົກກະສອງມື້ເນາະ, ມື້ວານກະບໍ່ໄດ້ຕົກແລ້ວ ແລ້ວກະມື້ນີ້ກະເຊົາຕົກແລ້ວພີ່ນ້ອງ. ນີ້ສັງເກດເບິ່ງພາບບັນຍາກາດຍາມນີ້ກະຂຽວງາມຢູ່ພີ່ນ້ອງ, ເພາະວ່າແຖວນີ້ເຮົາບໍ່ເຄີຍໃຫ້ພີ່ນ້ອງເຮົາໄດ້ເບິ່ງຈັກເທື່ອເນາະພີ່ນ້ອງ. ກະສວນຂອງເຮົາກະຢູ່ໃນຟາກນັ້ນເນາະພີ່ນ້ອງ, ຢູ່ຟາກນັ້ນເປັນສວນສາລີຂອງເຮົາເນາະພີ່ນ້ອງ, ແຕ່ວ່າເຮົາມາພັກຢູ່ໃນຖຽງສວນຂອງເຂົາເຈົ້າພີ່ນ້ອງນີ້. ຖຽງສວນຂອງເຂົາເຈົ້າກະຢູ່ນີ້ເນາະພີ່ນ້ອງ, ເພາະວ່າມັນຕິດກັບຂອງເຮົາຫັ້ນນະ, ເຮົາກະເລີຍມາຢູ່ນຳສວນຂອງເຂົາຢູ່ພີ້. ກະສວນສາລີກະບໍ່ຄ່ອຍງາມປານໃດພີ່ນ້ອງ, ດັ່ງທີ່ພີ່ນ້ອງເຮົາໄດ້ເບິ່ງຫັ້ນແຫຼະພີ່ນ້ອງ. ແລ້ວກະຕອນນີ້ກ່ອນທີ່ວ່າຊິເຂົ້າວຽກ ເຮົາກະຊິໄດ້ໃຫ້ພີ່ນ້ອງເຮົາໄດ້ເບິ່ງອຸປະກອນທີ່ວ່າເຮົາຈະໃຊ້ໃນການຖາງຫຍ້າເນາະພີ່ນ້ອງ. ເຮົາກະຊິໄດ້ໃຊ້ກ່ຽວຍາວໆຈັ່ງຊີ້ຫັ້ນລະພີ່ນ້ອງ. ນີ້ ອັນນີ້ກະຄືອຸປະກອນທີ່ວ່າເຮົາຈະໃຊ້ໃນການເສຍຫຍ້າພີ່ນ້ອງນີ້ ກະປະມານນີ້ເນາະພີ່ນ້ອງ. ແລ້ວກະຕອນນີ້ເຮົາກະຊິຂໍໄປເຮັດວຽກຂອງເຮົາເລີຍພີ່ນ້ອງ, ເຮົາກະຊິບໍ່ໄດ້ຖ່າຍເນາະ ຕອນທີ່ວ່າເຮົາເຮັດວຽກ ເພາະວ່າມັນຄ່ອນຂ້າງລຳບາກພີ່ນ້ອງ, ມັນຕຶບ ຫຍ້າກະໂຄດສູງ. ເຮົາກະຊິຂໍເຮັດວຽກຂອງເຮົາ ແລ້ວກະຫຼັງຈາກແລ້ວວຽກກະຊິມາໂອ້ມາລົມກັນຕໍ່ພີ່ນ້ອງ. ຕອນນີ້ເນາະພີ່ນ້ອງ ຫຼັງຈາກທີ່ວ່າເຮົາເອົາອຸປະກອນຂອງເຮົາມາລຽບຮ້ອຍເນາະ, ເຮົາກະຊິໄດ້ເລີ່ມເຂົ້າສູ່ໜ້າວຽກຂອງເຮົາຫັ້ນລະພີ່ນ້ອງ. ນີ້ເມຍກໍກຳລັງຖາງໄປເນາະ, ແພງກະຖາງໄປນຳ ແລ້ວກະເກັບພາບບັນຍາກາດເຫຼົ່ານີ້ໃຫ້ພີ່ນ້ອງເຮົາໄດ້ເບິ່ງນີ້. ສັງເກດຫຍ້າກໍບັກສູງໆເນາະ, ນີ້ທາງລຸ່ມນີ້ຕອນບ່ອນທີ່ວ່າເຮົາຍັງບໍ່ທັນໄດ້ຖາງເທື່ອເນາະພີ່ນ້ອງ. ສັງເກດຫຍ້າມັນຈະສູງ, ສາລີກະບາງບ່ອນກະງາມຢູ່ ບາງບ່ອນກະບໍ່ງາມເນາະພີ່ນ້ອງ, ຂຶ້ນກັບສະພາບຂອງເນື້ອດິນພີ່ນ້ອງນີ້. ເມຍກໍກຳລັງສູ້ຊົນໄປ ເພື່ອໃຫ້ໜ້າວຽກຂອງເຮົາມັນປະສົບຜົນສຳເລັດເນາະພີ່ນ້ອງ. ອີກຢ່າງກະເພື່ອໃຫ້ສວນເຂົ້າໂພດຂອງເຮົາຫັ້ນເປົ່າແປ້ນດີເນາະພີ່ນ້ອງ. ກະຊິຖາງໄປຈັ່ງຊີ້ຫັ້ນລະພີ່ນ້ອງ ຈົນກວ່າມັນຊິແລ້ວເນາະ. ສ່ວນນີ້ກະບາງທີກະໜ້າຈະຮອດ 6-7 ວັນຈຶ່ງຊິແລ້ວເນາະພີ່ນ້ອງ. ເອົາພີ່ນ້ອງເນາະ ຫຼັງຈາກທີ່ວ່າເຮົາເຮັດວຽກມາ ກະເຮົາກະຊິພັກຜ່ອນໜ້ອຍໜຶ່ງພີ່ນ້ອງເນາະ, ເພາະວ່າແດດກະຮ້ອນອົບເອົາພີ່ນ້ອງເນາະ. ມື້ນີ້ຝົນກະບໍ່ໄດ້ຕົກແລ້ວພີ່ນ້ອງນີ້, ທ້ອງຟ້າກະສະຫວ່າງໄສວດີພີ່ນ້ອງ. ເຮົາກະຊິໄດ້ນັ່ງພັກຜ່ອນ ແລະກະຊິໄດ້ເກັບພາບບັນຍາກາດໄຮ່ຢູ່ສວນ ໃຫ້ພີ່ນ້ອງເຮົາທາງບ້ານໄດ້ຮັບເບິ່ງຮັບຊົມ, ບໍ່ວ່າຈະເປັນພີ່ນ້ອງຝັ່ງລາວຝັ່ງໄທ ແລ້ວກະພີ່ນ້ອງຕ່າງແດນເນາະ, ກະເຂົ້າໄປເບິ່ງ ແລ້ວກະເຂົ້າໄປໃຫ້ກຳລັງໃຈກັນແດ່ເດີພີ່ນ້ອງເນາະ. ຕອນນີ້ເຮົາກະຊິພາພີ່ນ້ອງເຮົາກິນເຂົ້າພີ່ນ້ອງນີ້, ສັງເກດເບິ່ງອາຫານຂອງເຮົາກະກິນແບບງ່າຍໆພີ່ນ້ອງເນາະ, ຈ້ຳແຈ່ວພີ່ນ້ອງນີ້, ກິນເຂົ້າກັບແຈ່ວຢູ່ໃນສວນພີ່ນ້ອງ. ເວລາເຮົາໄປເຮັດວຽກເມື່ອຍຈັ່ງຊີ້ເນາະ, ຢູ່ໃນປ່າໃນສວນກິນຫຍັງກະຄືວ່າແຊບບີພີ່ນ້ອງ. ອາຫານກະບໍ່ໄດ້ຫຼູຫຼາພີ່ນ້ອງ, ຢູ່ງ່າຍກິນງ່າຍຕາມປະສາຄົນຢູ່ບົນດອຍພີ່ນ້ອງ ຫຼືວ່າເຂດຊົນນະບົດນີ້. ອາຫານກະກິນແບບບ້ານໆຈັ່ງຊີ້ເນາະພີ່ນ້ອງ ເພື່ອຢູ່ລອດເນາະ. ເວລາເຮົາໄປໄຮ່ໄປສວນ ມີເຂົ້າຈ້ຳແຈ່ວກະຖືວ່າໂອເຄກັນແລ້ວພີ່ນ້ອງ, ບໍ່ມີຫຍັງຫຼາຍພີ່ນ້ອງ. ກະກິນເຂົ້າຈັ່ງຊີ້ພີ່ນ້ອງນີ້, ກິນເຂົ້າກັບເຂົ້າໜຽວ ກະຈ້ຳແຈ່ວ, ແຈ່ວກະເປັນແຈ່ວດອກຂີງພີ່ນ້ອງ, ດອກຂີງປ່າ ທີ່ວ່າເຮົາໄປເກັບຢູ່ໃນປ່າໃນສວນເນາະ, ແລ້ວກະມາຕົ້ມ, ຫຼັງຈາກນັ້ນເຮົາກະມາຕຳແຈ່ວ ເອົາເຂົ້າໜຽວຈ້ຳ ກະແຊບຢູ່ພີ່ນ້ອງ, ສຳລັບຄົນທີ່ວ່າມັກເນາະ. ບາງຄົນອາດຊິເຄີຍກິນ ບາງຄົນກະອາດຊິບໍ່ເຄີຍກິນພີ່ນ້ອງ. ຕອນນີ້ເນາະພີ່ນ້ອງ ຫຼັງຈາກທີ່ວ່າເຮົາກິນເຂົ້າກິນນ້ຳແລ້ວ ເຮົາກະໄດ້ ນັ່ງພັກຜ່ອນຢູ່ໃນກະທ່ອມຮ້າງພີ່ນ້ອງນີ້. ສັງເກດເບິ່ງ ຫຍ້າຄາຖືກລົມພາຍຸພັດປິວໄປໝົດພີ່ນ້ອງ ຍັງເຫຼືອແຕ່ເຄິ່ງໜຶ່ງ. ເຮົາກໍໄດ້ນັ່ງພັກຜ່ອນເອົາແຮງຈັກໜ້ອຍເນາະ ເພາະວ່າມື້ນີ້ເຮົາກໍໄດ້ມາເຮັດວຽກກະເມື່ອຍເຕັມທີ່ພີ່ນ້ອງ. ເຮົາກໍໄດ້ນັ່ງພັກຜ່ອນເອົາແຮງ ຫຼັງຈາກນັ້ນເຮົາກໍຊິໄດ້ໄປສູ່ວຽກຂອງເຮົາຕໍ່ ເພາະວ່າສວນບ່ອນນີ້ເນາະ ເຮົາກໍໜ້າຈະເສຍຫຍ້າ ກໍໜ້າຈະປະມານ 4-5 ວັນໜ້າຈະແລ້ວພີ່ນ້ອງ ບາງທີກໍກາຍນັ້ນ ກໍລໍຖ້າເບິ່ງຕໍ່ໄປເນາະພີ່ນ້ອງ ເພາະວ່າເຮົາກໍຊິພະຍາຍາມເຮັດເຕັມທີ່ໃຫ້ມັນແລ້ວໄວ ເພາະວ່າເຮົາກໍມີວຽກອື່ນຫຼາຍອັນຫຼາຍແນວເນາະພີ່ນ້ອງ. ດຽວຈະໃຫ້ພີ່ນ້ອງເຮົາໄດ້ເບິ່ງເນາະ ແຕ່ລະມື້ເຮົາຊິເຮັດຫຍັງແດ່ ໜ້າວຽກຂອງເຮົາຊິເປັນຈັ່ງໃດ ກໍລໍຖ້າຮັບເບິ່ງຮັບຊົມພ້ອມກັນພີ່ນ້ອງ. ບ່ອນນີ້ພີ່ນ້ອງ ກໍຄືເປັນບ່ອນທີ່ວ່າເຮົາພັກຜ່ອນເນາະພີ່ນ້ອງນີ້. ຖຽງໄຮ່ກໍຮ້າງແລ້ວພີ່ນ້ອງ ຖືກລົມພັດຊ່ວງລະດູຝົນຕອນນັ້ນເນາະພີ່ນ້ອງ ຕອນມີຝົນຕອນນັ້ນ ມີທັງຝົນມີທັງລົມ ແລ້ວກໍເມຍກໍກຳລັງນອນພັກຜ່ອນ ແພງກໍນັ່ງພັກຜ່ອນຄືກັນພີ່ນ້ອງ ແຕ່ແພງກໍເກັບພາບໃຫ້ພີ່ນ້ອງໄດ້ເບິ່ງບ່ອນຢູ່ບ່ອນອາໄສ ເວລາເຮົາໄປເຮັດວຽກເຮັດການເນາະ ກໍບໍ່ມີຫຍັງຫຼາຍ ກໍປະມານນີ້ເນາະພີ່ນ້ອງ. ຢູ່ງ່າຍກິນງ່າຍ ນອນພັກຜ່ອນກໍຢູ່ແບບງ່າຍໆຈັ່ງຊີ້ພີ່ນ້ອງເອີຍ. ທາງເທິງກໍຫຍ້າຄາກໍປິວໄປໝົດ. ເອົາພີ່ນ້ອງ ຕອນນີ້ຫຼັງຈາກທີ່ວ່າເຮົາກິນເຂົ້າກິນນ້ຳແລ້ວ ກໍລົງມາສືບຕໍ່ວຽກຂອງເຮົາຄືເກົ່າພີ່ນ້ອງນີ້. ຈຸດໃດກໍແມ່ນແຕ່ຈຸດທີ່ວ່າຫຍ້າສູງ ກໍເມື່ອຍນຳສວນເນາະພີ່ນ້ອງ ເພາະວ່າເຮົາເຮັດຜິດວິທີປີນີ້ເນາະ. ເຮົາໃສ່ຢາຂ້າຫຍ້າ ແຕ່ວ່າຖືກລະດູຝົນ ຫຍ້າມັນບໍ່ຕາຍພີ່ນ້ອງ ກໍເລີຍໃສ່ແຫວກໃສ່ມີດໄປຖາງ ໄປຕັດ ໄປໃສ່ກ່ຽວເນາະພີ່ນ້ອງ ໄປຖາງໃຫ້ມັນຕ່ຳລົງພີ່ນ້ອງ. ກໍເມື່ອຍເຕີບນີ້ ເມຍກໍສູ້ໄປ ແພງກໍເຮັດວຽກ ເມຍກໍເຮັດວຽກ ປ້າ ໂຄດເມື່ອຍ ຫຍ້າຖ້ວມຫົວເລີຍພີ່ນ້ອງ ຈັກຊິເຮັດຈັ່ງໃດພີ່ນ້ອງ. ສາລີເຂດນີ້ແຖວນີ້ກໍບໍ່ຄ່ອຍງາມ ເນື່ອງຈາກຫຍ້າມັນຂຶ້ນສູງຫັ້ນນະພີ່ນ້ອງ. ຈັ່ງໃດກໍຂໍກຳລັງໃຈນຳພີ່ນ້ອງເຮົາເນາະ ພີ່ນ້ອງເຂົ້າໄປເບິ່ງ ໄປໃຫ້ກຳລັງໃຈກັນແດ່ເດີພີ່ນ້ອງເນາະ. ພີ່ນ້ອງທາງເມກາທີ່ວ່າເບິ່ງຄລິບນີ້ກໍຢ່າລືມເຂົ້າໄປເບິ່ງອີກເນາະ ແລ້ວກໍຢ່າລືມກົດຕິດຕາມຊ່ອງຂອງເຮົາ ເພື່ອເປັນກຳລັງໃຈໃນການທີ່ວ່າແພງກັບເມຍຊິໄດ້ສູ້ເນາະ ເຮັດວຽກເຮັດງານແຕ່ລະມື້ ແພງກໍຊິໄດ້ເກັບພາບບັນຍາກາດເຫຼົ່ານີ້ໃຫ້ພີ່ນ້ອງເຮົາໄດ້ເບິ່ງ. ເອົາເນາະພີ່ນ້ອງ ຕອນນີ້ເນາະ ເຮົາກໍໄດ້ເສຍຫຍ້າມາຮອດຕອນແລງກັນແລ້ວພີ່ນ້ອງເນາະ. ກໍຖືວ່າເມື່ອຍພີ່ນ້ອງ ເຮົາເຮັດວຽກມາທັງວັນ ທັງເມື່ອຍທັງຮ້ອນເນາະ. ມື້ນີ້ແດດອອກ ປົກກະຕິຝົນຕົກເນາະພີ່ນ້ອງ ເລີ່ມມື້ວານພີ່ນ້ອງ ເລີ່ມມື້ວານມາກໍເລີ່ມມີແດດອອກແລ້ວພີ່ນ້ອງ. ຍາມນີ້ກໍຖືວ່າລະດູການອອກແລ້ງກັນແລ້ວພີ່ນ້ອງ ໃກ້ໆຈະຮອດທ້າຍລະດູຝົນແລ້ວພີ່ນ້ອງ. ປົກກະຕິຢູ່ບ້ານເຮົາເນາະ ຊ່ວງນີ້ກະເຄິ່ງແດດເຄິ່ງຝົນພີ່ນ້ອງເນາະ. ແລ້ວກະໜ້າວຽກຂອງເຮົາກະຍັງບໍ່ແລ້ວເທື່ອພີ່ນ້ອງ ກະຍັງຫຼາຍຢູ່ ເພາະວ່າມື້ນີ້ກະເປັນມື້ແລກນະພີ່ນ້ອງ ມື້ທຳອິດທີ່ວ່າເຮົາມາເສຍຫຍ້າຢູ່ຈຸດນີ້ພີ່ນ້ອງ. ກະເປັນມື້ແລກແຫກໝານທີ່ວ່າເຮົາມາລອງມາເບິ່ງເນາະ ກະເມື່ອຍເຕີບ ເພາະວ່າເຮົາກະບໍ່ໄດ້ເສຍຫຍ້າດົນ ເສຍຫຍ້າສວນເຂົ້າໂພດເນາະພີ່ນ້ອງ. ປົກກະຕິຊິພາພີ່ນ້ອງເຮົາໄປເສຍຫຍ້າໄຮ່ເນາະ ແຕ່ວ່າມື້ນີ້ກະພາພີ່ນ້ອງເຮົາໄປເສຍຫຍ້າສວນເຂົ້າໂພດພີ່ນ້ອງ. ແລ້ວກະຕອນນີ້ແພງກະຊິໃຫ້ພີ່ນ້ອງເຮົາໄດ້ເບິ່ງພາບບັນຍາກາດຢູ່ໃນສວນເຮົາເນາະ ໃນຕອນໃກ້ໆຊິຮອດຕອນແລງພີ່ນ້ອງ. ຕອນນີ້ກະເວລາຕອນແລງກັນແລ້ວເນາະພີ່ນ້ອງ ດຽວຈະໃຫ້ພີ່ນ້ອງເຮົາໄດ້ເບິ່ງພາບບັນຍາກາດວ່າຊິເປັນຈັ່ງໃດ ກະໄປເບິ່ງພ້ອມກັນ. ຕອນນີ້ກະໃຫ້ພີ່ນ້ອງເຮົາສັງເກດເບິ່ງພາບບັນຍາກາດຍາມແລງທີ່ສວນເຂົ້າໂພດບົນດອຍພີ່ນ້ອງ. ສາລີບາງຕົ້ນກະງາມ ບາງບ່ອນກະບໍ່ງາມພີ່ນ້ອງ ສະຫຼັບສັບປ່ຽນກັນໄປພີ່ນ້ອງ. ກະແດດອອກດີ ແຈ້ງສະຫວ່າງດີພີ່ນ້ອງເນາະ ກະຊິໃຫ້ພີ່ນ້ອງເຮົາໄດ້ເບິ່ງຢ່າງຊັດເຈນກັນ ໄປເບິ່ງພ້ອມກັນເລີຍພີ່ນ້ອງ. ນີ້ ວິວຍາມແລງພີ່ນ້ອງ ມີແສງແດດສ່ອງລົງມາ ພ້ອມດ້ວຍຕົ້ນໄມ້ໃບຫຍ້າ ແລະ ພູເຂົາ ສະຫຼັບສັບປ່ຽນກັນໄປ ກະປະມານນີ້ເນາະພີ່ນ້ອງ. ດຽວເຮົາກະຊິພາພີ່ນ້ອງເຮົາກັບບ້ານກັບເຮືອນພີ່ນ້ອງ. ເອົາເນາະພີ່ນ້ອງ ມາຮອດຕອນນີ້ເນາະ ແພງກະໃຫ້ພີ່ນ້ອງເຮົາໄດ້ເບິ່ງໜ້າວຽກພາຍໃນມື້ນີ້ເນາະພີ່ນ້ອງ. ເຮົາກະພາເມຍມາເສຍຫຍ້າເນາະ ສອງຄົນພີ່ນ້ອງ. ປົກກະຕິເຮົາກະເຮັດວຽກແຕ່ສອງຄົນຈັ່ງຊີ້ຫັ້ນລະພີ່ນ້ອງ. ເຮົາກະເຮັດວຽກມາທັງວັນກະເມື່ອຍເຕີບພີ່ນ້ອງ. ມາຮອດຕອນນີ້ກະຊິໄດ້ພັກຜ່ອນກັບບ້ານກັບເຮືອນພີ່ນ້ອງເນາະ. ກະສຸດທ້າຍນີ້ພີ່ນ້ອງ ແພງກະຢາກຝາກຊ່ອງອີກຄືເກົ່າຄືເດີມກັນເດີພີ່ນ້ອງເນາະ. ຈັ່ງໃດກະຊ່ວຍກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ແພງ ພີ່ນ້ອງ ເພາະວ່າຊ່ວງນີ້ກະຄືວ່າບໍ່ຄ່ອຍມີພີ່ນ້ອງເຮົາເຂົ້າມາເບິ່ງເນາະພີ່ນ້ອງ. ຈັ່ງໃດກໍຂໍຝາກເຖິງພີ່ນ້ອງເຮົາທີ່ວ່າເຂົ້າມາເບິ່ງເນາະພີ່ນ້ອງ ບໍ່ວ່າຈະເປັນພີ່ນ້ອງຝັ່ງລາວຝັ່ງໄທ ແລ້ວກະພີ່ນ້ອງຕ່າງແດນເນາະ ທີ່ວ່າຢູ່ສະຫະລັດອາເມລິກາບໍ ຫຼືວ່າຢູ່ໃສກໍແລ້ວແຕ່ເນາະ ທີ່ວ່າໄດ້ເຫັນຄລິບຂອງເຮົາເນາະ ວິຖີຊີວິດບ້ານໆຈັ່ງຊີ້ ຮູ້ສຶກມັກຮັກ ແລ້ວກະຄິດຮອດຕອນເຍົາໄວ ຫຼືວ່າຕອນທີ່ວ່າເຄີຍຢູ່ຈຸດນີ້ເນາະ ໄດ້ເຫັນຈັ່ງຊີ້ກໍຢ່າລືມເຂົ້າໄປກົດໄລກົດແຊກົດຕິດຕາມຊ່ອງຂອງເຮົາແດ່ເດີພີ່ນ້ອງເນາະ ເພື່ອເປັນກຳລັງໃຈໃຫ້ແພງກັບເມຍ ສອງຜົວເມຍໄດ້ເຮັດຄລິບວິຖີຊີວິດບ້ານໆຈັ່ງຊີ້ໄປນຳກັນພີ່ນ້ອງເນາະ. ພົບກັນໃໝ່ຢູ່ໃນຄລິບໜ້າ ສຳລັບມື້ນີ້ກະຂໍກ່າວຄຳວ່າ ສະບາຍດີພີ່ນ້ອງ.